ໂທ້ ພີ່ນ້ອງເອີຍເນາະ. ເອົ້າ ເປີດພາບມາບາດນີ້ ໂອ້ຍ ຝົນມາອີກແລ້ວ. ພາຍຸເຂົ້າອີກແລ້ວ ພີ່ນ້ອງເອີຍເນາະ. ທາງສວນບ່າວຕຽງເພິ່ນແຍະໆມາອີກແລ້ວບາດນີ້. ຝົນຄູ່ມື້ ຝົນຄູ່ມື້ບາດນີ້ ວ່າບໍ່ຢາກໄດ້ຝົນບາດນີ້ ພີ່ນ້ອງເອີຍເນາະ. ຝົນຫຼາຍຊ້ຳ ຈົນຊິເຊາະໝົດແລ້ວດິນນີ້ ເຊາະລົງຫ້ວຍພຸ້ນ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ພີ່ນ້ອງ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຸ່ງ ພີ່ນ້ອງເອີຍ. ມື້ນີ້ກໍແວະມາທາງສວນບ່າວຕຽງຄືເກົ່າ ພີ່ນ້ອງເນາະ. ມາໃສ່ຟອກໃສ່ຝຸ່ນ ເພາະວ່າທາງບ່າວຕຽງເພິ່ນຈ້າງເຂົາ ພີ່ນ້ອງເອີຍເນາະ. ເພິ່ນຈ້າງເຂົາມາໃສ່ຝຸ່ນ ບໍ່ຫຼາຍດອກ ສີ່ຫ້າຄົນ ແລ້ວກໍມີຄົນມາຊ່ອຍ ພີ່ນ້ອງເນາະ ບ່າວມິກນຳແດ່ ແລ້ວກໍບ່າວເຈັບ ພີ່ນ້ອງເນາະ. ມາມື້ນີ້ ໄປ ໂຕ ພີ່ ໃສ່ຕົວນີ້ແລ້ວແຫຼະ ແຕ່ພໍດີງາມແລ້ວນ້ອງເມກ ຝົນມາເປື່ອຍແລ້ວເນາະ ໄວເດ້ ຢູ່ເສື້ອ ຄັນແດດນີ້ແຮງເປື່ອຍໄວເດ້ນີ້ ອາກາດມັນເອົ້າເນາະ ນີ້ເປື່ອຍເດ້ ເພາະວ່າເປັນຝຸ່ນຢູເຣຍ ພີ່ນ້ອງເນາະ ມັນເປື່ອຍເດ້ ເຫັນບໍ່? ຕົ້ນພືດມັນຊິເປັນແບບນີ້ ຄັນວ່າມັນມີສານອາຫານຢູ່ນີ້ ຮາກມັນຊິແລ່ນມາແບບນີ້ ແລ່ນໄປແບບນີ້ ພໍດີງາມເນາະ ມັນແລ່ນເອງ ແຮງຮາກ ເຮົາໃສ່ຊ່ຳນີ້ມັນເດີນ ເດີນໄວເດ້ນີ້ ເພາະເຮົາໃສ່ໃກ້ຫຼາຍ ມັນຊິຢູ່ບ່ອນຫັ້ນ ມັນຊິເປັນປຸ້ມ ຄັນດີແທ້ເຮົາກໍຕ້ອງໃສ່ມັນໄລຍະນີ້ ມັນໄປເອງນະ ມັນຫາເອງ. ເຮົາຄິດວ່າຕົ້ນມັນນ້ອຍແລ້ວ ຊິໄປໃສ່ ຮາກມັນຊິບໍ່ຢູ່ໃກ້ນະ ຊິໃສ່ຕົວແບບເຈາະຢູ່ນີ້ແມ່ນບໍ່? ມັນເຈາະຢູ່ນີ້ ນີ້ຮາກມັນກໍຊິກ່ຽວກັນຢູ່ນີ້ ກິນກ່ອນ ຄ່ອຍຈັ່ງມັນເດີນໄປທາງນັ້ນນີ້ເດ້. ຖ້າເຮົາໃສ່ອ້ອມນີ້ຄືນ້ອງເມກວ່າແຫຼະ ເພາະວ່າຄືຕາມເພິ່ນສຶກສາມັນເປັນ ໂດຍ ສະບາຍດີເດີນ້ອງເມກເດີ ໂດຍ ສະບາຍດີ ບໍ່ໄດ້ທັນໃສ່ໄມ້ພີ່ນ້ອງ ໃຫ້ບ່າວມິກເພິ່ນ ບ່າວມິກເພິ່ນມາຊ່ອຍ ກໍເລີຍວ່າໃສ່ສຽງແຮງໆແດ່ ໂຕນີ້ຕິນ້ອງເມກ ຫຼຸບເລີຍ ແຕ່ກໍບໍ່ເປັນຫຍັງ ປານີ້ມັນດີກັນ ມັນຄ່ອຍຂຶ້ນນະ ເພາະມັນແຂງແດ່ເນາະ ກະອີດອກ ງາມ ແຕ່ວ່າມັນນ້ຳຕົວນີ້ທີ່ໄຫຼສະຢູ່ພຸ້ນ ການເຮັດຮ່ອງກໍບໍ່ໄດ້ອີກພີ່ນ້ອງເນາະ ເຮັດຮ່ອງມັນຕ້ອງຮ່ອງໃຫຍ່ ຮ່ອງໃຫຍ່ເປັນຄູ ຮ່ອງໃຫຍ່ ວ່າຍັງເປັນຄູເນາະ ເຮັດຄູ ຄູໄດ້. ອໍ ແຕ່ແນວນີ້ແຫຼະ ມັນທຳມະຊາດ ຈົນໄດ້ຫຍ້າມັນເກີດ ມັນກະແໜ້ນໝົດຫັ້ນນະ ມັນໄຫຼບໍ່ໄດ້ດອກ. ແນວນີ້ເປັນດິນໄຖເດ້ ດິນໄຖມັນກະຊິປະມານນີ້ ເປັນດິນອັນນີ້ຫັ້ນ ດິນແບບນີ້ມັນກະຊິໄຫຼແດ່ ແຕ່ມັນກະບໍ່ໄຫຼດອກ ເປັນຫຍັງໄງເນາະ ຄາວດຽວຊິແລ້ວເດ້. ໄວອີ່ຫຼີ ຄາວດຽວກໍຊິແລ້ວແລ້ວບັດນີ້ ແນວໃດນີ້ ແຕ່ຫັນມາເນາະ ມານີ້ແລ້ວແຫຼະ ໃສ່ຝຸ່ນບໍ່ໄດ້ຍາກເດ້ ບໍ່ຍາກ ໃສ່ຝຸ່ນ ແມ່ນບໍ່? ແປັບດຽວ ແຕ່ນີ້ແທ້ຖົມເລີຍເນາະ ຖົມ ແຕ່ກໍ ມັນບໍ່ຟົ້ງ ມັນຊິບໍ່ຟົ້ງເນາະ ຖົມເລີຍ ກໍລືມບອກເພິ່ນເນາະ ລືມບອກໃຫ້ເພິ່ນ ເຮົາຄິດວ່າຢ້ານມັນຍາກ ມັນຊ້າເພິ່ນ ຫຼືວ່າແບບນີ້ກໍບໍ່ເປັນຫຍັງ ແຕ່ກໍບໍ່ເປັນຫຍັງ ບໍ່ເປັນຫຍັງດອກ ຕົວລົງດິນ ກໍດີກວ່າເຮົາຫວ່ານຫັ້ນນະ ມີແຕ່ເຮົາຫວ່ານ ຫວ່ານແຮງ ມັນກໍໄຫຼໄປເລີຍນະ ກໍດີກວ່າເຮົາໄດ້ສັບແດ່ ພີ່ນ້ອງເນາະ ເຮົາບໍ່ໄດ້ສັບນີ້ແຮງຍາກ ເປັນຜັກ ເປັນຜັກ ເຮົາຕ້ອງໄດ້ຖົມ ຖົມບໍ່? ໃບມັນອ່ອນ ເວລາປຸຍຜົງໃສ່ ແມ່ນອີ່ຫຼີເດ້ ແຕ່ອັນນີ້ນີ້ບໍ່ເປື່ອຍ ມັນທົນ ເປັນຫຍັງ ເປັນກາຟົງກາເຟມັນຊິທົນແດ່. ແຕ່ວ່າໝ່ອງນີ້ມັນ ບວມເລີຍ ບວມ ແຕ່ສຳລັບກາເຟບວມນີ້ບໍ່ເປັນຫຍັງ ເຫັນບໍ່ ອັນທາງເຂົ້າບ້ານບໍ່ຕູນ ນ້ຳໄຫຼຜ່ານ ບໍ່ເປັນຫຍັງ ຖ້າມັນບວມ ມັນບວມບໍ່ດົນບໍ່ເປັນຫຍັງໜ້ອຍ ອັນນີ້ນີ້ມັນເປັນຮ່ອງແຕ່ພຸ້ນນີ້ ຕາມອ້າຍເບິ່ງແຕ່ສະອັນນີ້ ມັນໄຫຼຜ່ານສະ ເພາະມັນຊິໄປບວມບ່ອນສະຫັ້ນເຂົາຖົມເດ້ ດິນມັນແໜ້ນແລ້ວ ບັດນີ້ມັນເລີຍມາບວມຢູ່ຫັ້ນ ດິນບວມບັດນີ້ ນ້ຳໄຫຼອອກບໍ່ເລີຍ ອອກເລີຍເດ້ນີ້ ບໍ່ວ່າຊິບໍ່ເປັນເລີຍ ເບິ່ງໄປນຳກັນ ບໍ່ວ່າຊິຂາເລື່ອງເຫີແທ້ເນາະ ອ່ານ ມຶງຕິໄຫຼເລີຍເນາະ ເປັນນ້ຳໄຫຼຜ່ານ ນ້ຳອອກບໍ່ເລີຍພີ່ນ້ອງເອີຍ ມັນກໍຢູ່ໄດ້ຊິ ມັນບໍ່ດົນເດ້ ອັນຢູ່ເບິ່ງປະມານເດືອນໜຶ່ງນີ້ ບໍ່ລອດເດ້ ເຫຼືອງ ຕ່ຳ ເພາະນີ້ເປັນຮ່ອງໄປເລີຍນີ້ ມັນບ່ອນສະນີ້ເນາະ ນີ້ເຫັນບໍ່ນ້ອງມິກ ພີ່ນ້ອງເອີຍ ນີ້ອອກບໍ່ ນ້ຳອອກບໍ່? ໂອ້ ນ້ຳຄຳເດ້ນ້ອງເມກ. ໂອ້ ບໍ່ງາມແລ້ວຂ້ອຍຢ້ານ ເປັນນ້ຳຄຳ. ມັນໄປຊອດຢູ່ໃສໂຕນີ້ນີ້ ນ້ຳໂຕນີ້? ບໍ່ວ່າພຸ້ນ ແຕ່ຫ່ວງ ແຕ່ຫົວເລນຫັ້ນ ໄຫຼຜ່ານມັນ ບໍ່ວ່າແຕ່ຫົວເລນໂຕນັ້ນ. ແຕ່ກີ້ມັນເປັນເລນ ເລນບໍ່ຢູ່ນີ້? ມັນກໍໜອງ. ເລນ ມັນເປັນຫົວເລນນະ ໃຊ່ໄໝ? ສັກຫຼັກໄວ້ຕິ ສັກຫຼັກໄວ້ ສັກໄວ້ແລ້ວບໍ່? ສັກບໍ່ໄດ້ເດ້ ຈົນໄດ້ຝົນຕົກນີ້. ເຂົາເຄີຍກິນ 11 ໂມງເດ້ ເວົ້າໄດ້ເຮົານະ. ເຮົາບໍ່ໄດ້ເຮົາ ໄປ ນ້ອງເມກ ຮະ ໂດຍ ສະບາຍດີ ສະບາຍດີເດີ ໂດຍ ປະທານເຈັບ ເຮັດຄາວດຽວ ເຫັນບໍ່ ບໍ່ເຈັບເປັນນັ້ນແລ້ວ. ຈັ່ງໃດກະເຈົ້າແດ່ ໄວແດ່ ເຮັດຫຍັງກະ ຊ່ວຍກັນແດ່ ໜຶ່ງມັນ ໜຶ່ງມັນກະໄວແດ່ ມັນໄດ້ເພີ່ມເດ້ ຮະ ມັນໄດ້ເພີ່ມອີກຄົນໜຶ່ງນະ ໄດ້ເພີ່ມອ້າຍອານົງອີກ ບ່າວເມກອີກ ແລ້ວມື້ນີ້ ເລື່ອງແລ້ວມັນແລ້ວ ເລື່ອງແລ້ວນະ ແຕ່ວ່າພົນນີ້ຊື່ ພີ່ນ້ອງເອີຍເນາະ ອັນນີ້ເລື່ອງແລ້ວມັນແລ້ວຢູ່ ແຕ່ວ່າ ໃສ່ປຸຍພາຍຸ ພາຍຸຖະຫຼົ່ມບໍ່? ອ້າວ ທຸກມື້ ຝົນມັນຕົກທຸກມື້ຢູ່ແລ້ວ ເຂດ ໂອ້ຍ ຝົນຕົກເລີຍພີ່ນ້ອງເອີຍ ມັນຊິບໍ່ນັ້ນບໍ່ພໍ່ ບໍ່ພະບໍ່ຫຍັງ? ຝົນແຮງ ຢ້ານນ້ຳໄຫຼລົງມານີ້ ພໍດີເປື່ອຍເດ້. ເກືອບແລ້ວເນາະ. ໂອ້ ເນາະ ພີ່ນ້ອງເອີຍ ກິນເຂົ້າກິນນ້ຳກ່ອນ. ແມ່ນຫຍັງ? ລ້າງມືເດີ ຢ່າລ້າງຕີນ. ລ້າງໄດ້ຢູ່ ຄືບໍ່ລ້າງຕີນເດ້ແມ່ເຖົ້າ? ປິດບໍ່? ໂອ້ຍ ໃສ່ພູຍຳຊາບຊຶມເດ້ ແຕ່ກໍບໍ່ອັນຕະລາຍກວ່ານ້ອງໜູດອກ ພີ່ນ້ອງເອີຍ. ນ້ອງໜູໂຫດ ສີດຢາຂ້າຫຍ້າ FC ວ່າຢ່າໃຫ້ນ້ອງໜູສີດຢາເລີຍ ເພິ່ນວ່າ. ໃຜຊິໄປຊ່ອຍຄັນແນວນັ້ນ? ໃຫ້ເບົາເຈັບໄປກໍບໍ່ໄປ. ຄັນນ້ອງເພິ່ນບໍ່ເຮັດ ໃຜຊິເຮັດເນາະ ນ້ອງເມກ? ຈຳເປັນຫັ້ນແຫຼະ ນ້ອງເພິ່ນກໍບໍ່ຢາກເຮັດດອກ ຈຳເປັນ. ຂອງກິນ ເອົາລະໄປແກະ ລາບຊີ້ນ ລາບຊີ້ນ ລາບປາ ກິນຊອຍຈຸ. ກິນດິບບໍ່? ແຕ່ບໍ່ໄດ້ໃສ່ດິບໃດ. ໂອ້ ຫິວແຮງໃນຕາເບິ່ງ. ຫິວແຮງ ໝົດໄປໄທ. ໝົດໃນຖົງເຈົ້າແລ້ວ ມີອາຫານດີບໍ່ຈັກຢູ່ຫັ້ນ. ບໍ່ ຄືວ່າມີອາຫານດີໃນຖົງພຸ້ນດອກ ມັນເຊື່ອງ. ຕິບເຂົ້າ. ເຫັນຮຸ່ງຢູ່ບໍ່? ນີ້ມາ ມາແບບພອຍກໍປັດໝົດ. ມີຫຍັງ ມີຫຍັງ? ຂຽດເນົ່າເລີຍ. ໂອ້ ມັນແຊບ ມັນແຊບ. ຂຽດເນົ່າແລະແຊບ. ເຫັນບໍ່ ອຽນມັນກິນຂຽດເນົ່າ. ຂຽດອຽນນະ ມີຄົນ ຄິດວ່າຊິຊື້ລາບຊີ້ນມາໃຫ້ກິນ. ພະຍາດບໍ່ຢາກນຳ. ເພິ່ນກໍຢາກຄືກັນ ຈະໄວ້ ຢ້ານຈະອົດດົນນະ ເລີຍຂາດສານອາຫານນີ້ຕອນ. ກິນໝູໄດ້ເນາະ. ໝູໄດ້ ໄກ່ໄດ້ເນາະ. ໄກ່ໄດ້ບໍ່ ໄກ່? ໝູດິບໄດ້ບໍ່ ໝູດິບ? ຄວາຍຫວາ? ກໍງຶດອີ່ຫຼີເນາະ. ເດົາເອົາ ເຈົ້າເດົາເອົາ ຈະຄິດວ່າຄວາຍ ຄວາຍ ຄວາຍ ມັນຊີ້ນຄືກັນ. ເອົາເອື້ອຍ ເອົາຜົວໃໝ່ເຈົ້າ. ຜົວໃຫຍ່ໆ. ເອົາຜົວໃໝ່. ເອົາຜົວໃໝ່ ບໍ່ຮູ້ວ່າໃຜ. ເຂົາບໍ່ວ່າເຈົ້າດອກ. ອີຫຍັງມາປອກໃສ່ນີ້ເລີຍ. ອ້າວ ກະປອກເອົາຜິດແບບນີ້. ເພິ່ນໃສ່ເລີ່ມຊິມັນນັ້ນ ມັນຊິຫຼາຍຫັ້ນນະ. ຜູ້ກິນນີ້ຊິເຮັດໃຫ້ລຳບາກຢູ່. ມັກແຕງບໍ່ກິນ. ແກະເລີຍ. ມາຊອຍຜູ້ບ່າວນີ້. ລຸ້ນຫຼານ ລຸ້ນແລງ. ສາວນິມ ຊື່ສາວນິມ. ແຕ່ແມ່ເພິ່ນກໍເອົາອາແດງກໍຍັງຊ່ຳນີ້ 5 ປີ. ຈັກປີແລ້ວນີ້? 13 ປີ. ຫ້ອງໃດເລີຍຫຼານ? ຮຽນ ມ.3. ລຸ້ນຫຼານລຸ້ນເຫຼນ. ໂອ້ຍ ລຸ້ນຫຼານລຸ້ນເຫຼນນີ້ຊະ. ເຈົ້າຈັກປີ ເຈົ້າວ່າລຸ້ນຫຼານບໍ່? ບໍ່ແມ່ນຫຼານອ້າຍນົງບໍ່? ບໍ່ ກໍຫຼານນັ້ນແຫຼະ ແມ່ນ. ລູກລຸງ ລູກລຸງກໍຫຼານແຫຼະ. ບໍ່ແມ່ນ ລູກລຸງຫຼານ. ລູກລຸງຊິເອີ້ນແນວໃດເຮົາ? ເຂົາເອີ້ນເຮົາແນວໃດ? ເບິ່ງ ເຂົາຍັງເອີ້ນອ້າວແລະ ອ້າແລະເຮົານີ້ ຍັງຊິໃຫ້ເອີ້ນຫຍັງອີກລະບ່າວ? ໃຫ້ເອີ້ນ ໃຫ້ອ້າຍບໍ່? ໃຫ້ເພິ່ນເອີ້ນອ້າຍ. ປະໂທ ພຸ້ນ. ຊີ້ນຫຼາຍກວ່າຕອນບໍ່? ເຂົາດຸເນາະ ໄປຫາຈິກ ໄປຕໍກ້ວຍນີ້. ແຕ່ວ່າຫຼາຍເຕີບເດ້ພີ່ນ້ອງ ເພິ່ນເຮັດສົມໝູ. ໄດ້ໃຫ້ມາ ຖ້ວຍມາ ຈານຢູ່ໃນຖ້ວຍ. ເອົາກະແບກໄປໃຫ້ຕິ ຊິສົມໝູ. ຢ່າຈັບເດີ ໃສ່ນັ້ນໃນບ່ວງເດີ. ໃສ່ຈັກພໍດີໄດ້ສອງຂາ. ແຕ່ວ່າກ້ອຍທາງນີ້ໃສ່ຖົ່ວງອກຖົ່ວແງກ. ນີ້ໝາກແຕງ ໝາກແຕງຄັບ. ພີ່ນ້ອງ ໃສ່ໝາກຕອກໝາກແຕງ. ເອົາ ໃສ່ບ່ວງ ເອົາບ່ວງມານີ້ ໃສ່ບ່ວງນີ້ບໍ່? ກິນກ້ອຍໃສ່ບ່ວງບໍ່? ບ່ອນອາຫານພຸ້ນນະ. ອາຫານ ມັນໄດ້ແຕ່ກະທົງຢາງນະ. ພຸ້ນ ພຸ້ນເດ້ ທາງນັ້ນແຫຼະໄດ້ໂລດ. ເຈົ້າມືຍາວຢູ່. ເອົາ ຫານເລີຍ ສະເໝີກັນ. ເອົາ ບໍ່ ເວົ້າເລື່ອງໂຕນີ້ກໍ ບໍ່ຫານກໍໄດ້ນະ. ສົມຫັ້ນແຫຼະ. ໂອເຄ ໄດ້ຢູ່. ອັນນັ້ນສອງ ອັນນີ້ໜຶ່ງເລີຍ. ໄຂ່ ໄຂ່ ແບ່ງໄຂ່ນະ ແບ່ງໄຂ່. ໂອເຄ ໂຕນີ້ແບ່ງບໍ່? ເອົາອອກ ອັນຖ້ວຍໄຂ່ຫັ້ນ. ແບ່ງ ແບ່ງ ໂອເຄ ບໍ່ກວນແລ້ວບັດນີ້ ຮຽບຮ້ອຍແລ້ວ. ລາວຫິວເດ້ ຫິວແນມໜ້າໃຜບໍ່ຕິດເດ້ນີ້. ໄປ. ຜູ້ໃດກິນບໍ່ໄດ້ລະ ບໍ່ຕຽງລະອອກໄປຫວາ? ຖ້າກ່ອນ. ຕົວໃດກິນບໍ່ໄດ້ກໍ ຄືວ່າຊື້ຂອງຄັກຂອງແຊບບໍ່ຢາກ. ນີ້ເດ້. ແນ່ ບ່າວມິກ ກໍເຂົ້າຢູ່ລົດກິນຫຍັງຫັ້ນນະ. ໄປ ພໍ່ລະເມືອບໍ່ ນ້ອງເມກ? ເມືອແລ້ວ. ມາຕິ ມາຕິ ມາ ກິນ ກິນ ສົມໝູ ສົມໝູ ສົມ ບໍ່ໄດ້ສົມດອກ ບໍ່ດິບ ຄຶດເອົາ ແບບບໍ່ດິບເຮົາຄຶດ. ຜູ້ໃດກິນບໍ່ໄດ້. ກິນ ກິນ ກິນ. ຕົ້ມປາກໍມີຢູ່. ຮະ? ຕົ້ມປາ ສົມປາ ຕົ້ມ ໂອ້ ຕົ້ມປາຕົ້ມປູມີ ກິນບໍ່ຕົ້ມປາ? ກິນອັນນີ້ ພວກມັນນີ້ບໍ່ກິນ ບໍ່ດີຍອມ. ແຕ່ຈັກໜ້ອຍເພິ່ນໄປຊື້ນຳ ບໍ່ຮູ້ເດ້. ສົມມູນບໍ່? ຄິດເອົາເດີ ຄິດຊື່ໆ ເລື່ອງສຸກມັນບໍ່ສຸກ ແລ້ວເຮົາຄິດເອົາຊື່ໆ ສົມມູນ ເຮົາຄິດຊະວ່າມັນສຸກສອງມື້ຊື່ໆນະ ສຸກໃນ ຖ້າບໍ່ທັນສຸກນະ ຄິດເອົາ. ອ້າວ ບໍ່ຮູ້ເດ້ ເປັນຜູ້ຫຼອກຜູ້ລາງເອງເນາະ. ບໍ່ຮູ້ຈັກຊິວ່າເດ້. ເຮືອນເພິ່ນເອງນະ ທຸກຊອກທຸກມຸມຮູ້ເບິດ. ບໍ່ໄດ້ຊອກສະອາດກະລຽນ ຮູ້ເອງເນາະ. ຫິວແຮງ. ເຮົາກິນແລ້ວ ເຮົາກິນເປີ ເອົາເດີ ໜ້ອຍ ກິນ ກິນ. ບໍ່ມີແຈ່ວບໍ່? ເພາະວ່າຊິເຮັດດິບກະຢ້ານບໍ່ໄດ້ກິນນະ. ເຂົ້າຍັງເດີ ເຂົ້າເດີ ຢູ່ລົດພຸ້ນແຫຼະ ເຂົ້າຂ້ອຍ ນັ້ນແມ່ເຖົ້າດອກ ມາຕິບໃຫຍ່ແທ້ຈ້ະ ຮະ ມານ້ອຍແທ້ຕິບ ອັນ ສ່ຳບັກໂຕເລີຍ. ໃຫຍ່ໂພດຢ້ານບໍ່ໝົດ ໃຫຍ່ໂພດຢ້ານບໍ່ໝົດກິນ ເທື່ອ ວ່າບໍ່ກິນເຂົ້າ ມັນກະເທີນຈັກໜ້ອຍ ເອົາ ຢາກກະເທີນ. ອີ່ມຫຼາຍມັນບໍ່ໄປບໍ່? ອີ່ມໂພດເນາະ ມັນບໍ່ໄປເນາະ ມືຂາມັນອີ່ມໂພດ ມັນບໍ່ຢາກຍ່າງແລ້ວບັດນີ້. ກິນໂລດ ບໍ່ເປັນຫຍັງດອກ. ອັນໃດມັນແຊບມັນແມ່ນດອກຂອງເຮົາແຫຼະ ອັນໂຕມັນບໍ່ແຊບມັນກິນບໍ່ໄດ້ ເຂົາເຈົ້າວ່າ ມັນຮູ້ວ່າເຮົາຊຶກວ່າມັນແຊບແຫຼະ ຖືວ່າເຂົ້າປາກແລ້ວກິນມັນມີແຮງນີ້ ຈັກບໍ່ ຄັນໂຕໃດເຮົາບໍ່ມັກຫັ້ນກິນແລ້ວມັນບໍ່ແຊບ ກິນແລ້ວກໍບໍ່ມີແຮງຂຶ້ນ. ໄວເຕີບເນາະ ຫຼັງບໍ່ຄ່ອຍໄປຄາວດຽວຮອດນີ້. ບໍ່ແມ່ນເມຍອ້າຍແດງບໍ່ຄຸມນີ້ຫຼໍ? ເຂົາຢ້ານຝົນຕົກ ເຂົາວ່າເລິກໆ ບໍ່ ເມຍດຶງ ຢ້ານຝົນແຮງຄືວ່ານີ້. ບໍ່ຊ່າງ ຢ້ານຝົນເລີຍ ມາຝົນຕົກ ບໍ່ໄດ້ເຮັດ. ຄາວດຽວຢູ່ພີ່ນ້ອງເນາະ ແຕ່ວ່າຝົນຕົກບໍ່ແຮງດອກ ມັນຫຶມໆຊື່ໆ ເພາະວ່າມັນເມື່ອຍແລ້ວຕົກ ເມື່ອຍຕົກ. ຮູ້ນະ ຍັງຊິເປີດແຮງຢູ່ເວີຍເນາະ. ຢູ່ນີ້ເຮົາຕົກບໍ່ທັນ ຢູ່ບ້ານເຮົາບໍ່ມີ ບໍ່ມີໄດ໋ ຄືນນີ້ໝົດຄືນໄດ໋. ໂທແລ້ວ ເຈົ້າໂທຖາມແລ້ວບໍ່ລູກເຈົ້າ? ໂທຖາມແຫຼະ ສົງໄສກະມັນຂ້າມກຳກອກ ບ້ານບໍ່ມີແຮງໄກກວ່າເຈົ້າອີກເດ້ ຍັງຕົກ. ແມ່ນ ຈົນນອນບໍ່ຫຼັບ ປານແຕ່ຫົວຄ່ຳ ເຂົາວ່ານະ ຝົນຕົກ ເຂົາວ່າບໍ່ ເພິ່ນວ່າ ຕອນຫົວຄ່ຳບໍ່ຕົກ ຫົວຄ່ຳມັນບໍ່ຕົກ ຕົກຕອນດຶກ 12 ໂມງ 1 ໂມງພຸ້ນແຫຼະ ດຶກແຮງ. ຂ້ອຍຈົນຝັນເລີຍວ່າໄດ້ນອນບົນນ້ຳ ເພິ່ນວ່າ ສາມສີ່ມື້ເທື່ອໜຶ່ງ ລົມແຮງບໍ່? ແຮງ ຄືນນີ້ໃດ ເບິ່ງເຂົາເປັນແຖວເຊີງຊວນ ເປັນແຖວ ບໍ່ລົມນະ ມີແຕ່ຝົນຊື່ໆ ຝົນແຮງ. ຝົນມັນບໍ່ຕົກນະ ລົມມັນບໍ່ລົມ ມີແຕ່ຝົນເນາະ. ມີແຕ່ຝົນແຮງ. ເປັດຫຼາຍຢູ່ບໍ່? ຄິດວ່າຫຼາຍ. ເຂົາບໍ່ໄດ້ເອີ້ນຫຍັງ ເຂົາເອີ້ນ ຂ້ອຍຮູ້ໄດ້ເອີ້ນນະ ຂ້ອຍຊິບອກເພິ່ນ. ອີຫຍັງ ອີຫຍັງແມ່ນຜູ້ແຊຜູ້ສາວຄືບໍ່ປົດໝວກ ບັດຄົນເຖົ້າຄົນແກ່ປົດໝົດໝວກ. ຈັກແລ້ວ ພວກນີ້ວ່າເຂົາບໍ່ຮູ້ເລື່ອງ. ໂອ້ ຂ້ອຍວ່າຢູ່ ແຕ່ ມັນແດດເຂົາວ່າ. ດຽວເບິ່ງນີ້ ນີ້ກໍຜູ້ສາວເດ້ພີ່ນ້ອງ ຕອນນີ້ ໜ້າດຳໜ້າແດງ. ເຈົ້າບໍ່ເຈັບ ນີ້ກໍຜູ້ສາວ. ເປັນພີ່ນ້ອງກັນບໍ່ກັບສາວໂນ? ສາວໂນໃສອີກ? ໂອ້ ສາວໂນອັນນັ້ນຫັ້ນເດ້ ຂາຍເຄື່ອງອັນນັ້ນ. ບໍ່ ແມ່ນບໍ່? ບໍ່ແມ່ນບໍ່? ບໍ່ ສາວໂນຫັ້ນເດ້ ກໍແມ່ນອີ່ຫຍັງ. ໝູ່ນີ້ນະ ຕອນແລງລາວກໍຂາຍສຽບຫັ້ນນະ ກາງເວັນລາວຂາຍຂະໜົມຫັ້ນນະ. ຂາຍສຽບ ສຽບອີຫຍັງ? ເອີ ກໍວ່າມັນສຸດເດ້ ມັນຍັງຂາຍສຽບ ຂາຍສຽບນີ້. ເປັນພີ່ນ້ອງກັນແຕ່ວ່າ ບໍ່ເຖິງ ມັນກໍອີກພີ່ນ້ອງ. ໂອເຄ ພີ່ນ້ອງເນາະ ໃຫ້ເພິ່ນກິນເຂົ້າກິນນ້ຳກ່ອນ. ພີ່ນ້ອງເອີຍ ເພິ່ນໄປຊື້ຂອງກິນ. ແຕ່ແມ່ນັ້ນລາວບໍ່ກິນງົວ ລາວວ່າ ລາວກິນເຈເອົາ ພີ່ນ້ອງເອີຍເນາະ ກິນໝູໄດ້ ມັນກິນງົວບໍ່ໄດ້. ຕົກຢູ່ບໍ່ທາງນັ້ນ? ທາງໃດກໍໃກ້ໆ. ບໍ່ແລ້ວ ມຶງຄິດວ່າທາງຝົນຕົກແຮງ. ຕົກຄືກັນແຫຼະເນາະ. ຄືວ່າຕົກແຮງ. ປີ້ງປາປີ້ງໄກ່ ໄປ ໄປ ໄປດີເດີ ພີ່ນ້ອງເອີຍ. ນີ້ໄດ້ເສຍຢູ່ນີ້ ເສຍຫຍ້າຊະເຈັບ ຂຸດອອກກະຕອນ. ຄານັ້ນ ບາງເກາະໃຫຍ່ໆ ເກາະໃຫຍ່ໆ ຂຸດອອກນະ. ນີ້ແຫຼະ ເບິ່ງແມ່ແດງລາວເສຍຍັງຕາຍໝົດເລີຍ ເຈັບ. ລອງເບິ່ງ ລອງເບິ່ງຫັ້ນ ກະຈົກຫັ້ນນະ ມາລອງກະຈົກເບິ່ງ. ເອີ ໂອ້ຢາ ບໍ່ໄດ້ນະ ບໍ່ໄດ້ນັ້ນບໍ່? ບໍ່ທັນໄດ້ບໍ່? ລອງເບິ່ງ. ຈົກເສຍຫຍ້າອັນນີ້ ກໍໃຫ້ຂຸດອອກນະ ຂຸດເທິງຮາກມັນເລີຍນະ ເຈັບ. ເອີ ຮາກ ຊາວຄັກແນ່ ຊາວ ເອີ ຊາວຄັກແນ່ ໄດ້ຂຸດເທິງຮາກເລີຍ. ບໍ່ໄດ້ສັບ ໂອ້ຍ ກໍເຈົ້າສັບນັ້ນ ບໍ່ເກີນມື້ອື່ນກໍເຫັນອີກເດ້. ຊາວ ຊາວເລີຍ ຊາວເລີຍ ມືຊາວ. ບໍ່ໄດ້ ເພາະມັນຈົກເສຍຫຍ້າ. ເອີ ເຮົາມືເຮົາຊາວນຳນະ. ມັນຈະເຮົາໄປຂຸດເກາະມັນນະ ອ້າຍນ້ອງ ພຸ້ນໄປເລາະ ເອີ ເກາະໃຫຍ່ໆ ອີຫຍັງຫຍ້າອັນນັ້ນໄປ. ໂຕນີ້ແຫຼະມັນຫົກ ນີ້ແຫຼະຫົກ. ບໍ່ນະ ເກາະໂຕໃຫຍ່ໆ ມັນ ໄປ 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 ບໍ່ໄດ້ ເອົາໄປ ຢູ່ໃສເກາະໃຫຍ່ ພຸ້ນ ໄປ ພຸ້ນ ແຖວນັ້ນ. ເອົາຜ້າຊະ ຄັນໄປຕັດອອກຫຍ້າໂຕນັ້ນ. ມາເອົາຜ້າຕັດຫຍ້າອອກຊະ. ໂອ້ ເຂົາເກັບຫີນກັນໄດ້ເລື່ອງເນາະ ເບິດເລີຍ. ຢ່າສັບຕິຫີນ. ໂອ້ໂຫ ລໍກອງບໍ່? ມີບໍ່? ຕ້ອງມີ ແຕ່ວ່າເດືອນ 8 ເຫັດປວກ ເດືອນ 7 ເດືອນ 8. ໃກ້ແລ້ວ. ເອີ ທາງນີ້ອອກໄວ ອອກໄວຢູ່ທາງນີ້ ເຂດຝົນຕົກ. ຕາຍບໍ່ ເຫັດປວກເຫັດ ກໍພໍໄດ້ກິນດອກ ວ່າຊິຄ້ຳຊິຂາຍ ກໍຜູ້ຂາຍກໍຂາຍ ກໍໄດ້ຂາຍ ແຕ່ວ່າຊິລວຍ ມັນອອກເປັນໝູ່. ວ່າຂາຍຈົນລວຍບໍ່ ກໍບໍ່ດອກ. ລໍເອົາໄປກິນແລ້ວກໍໃສ່ເລີຍ. ເຮົາບໍ່ເຫັນຜູ້ສັບມັນແຫຼະ ໃສ່ກໍໄດ້ຢູ່. ໄປໆ ເຈັບ ແລ່ນໄປ ມາປູກນີ້ ເຈັບໄປ ແລ່ນເອົາ. ເອົາເບຍໜຶ່ງນະ. ເອີ ເອົາເບຍໜຶ່ງມາ. ເອີ ກໍໄດ້ຢູ່. ໂອ້ ກຳລັງອັນນັ້ນເດ້ ຜູ້ເຫັນບໍ່ ຮາກມັນກຳລັງແຕກ. ຊິແລ່ນກິນພຸຍ. ເຫັນບໍ່ ພູມັນຢູ່ໃສ? ເອີ FC ໄປຄອມເມັນໃນຊ່ອງເບົາໂກ້ວ່າ ວິທີຫາກຳຈັດຈະລໍແນວໃດ ເພິ່ນບໍ່ຮູ້ເດ້ເນາະ. ເຮົາບໍ່ເຄີຍລັກລ່າຈະລໍພີ່ນ້ອງ ແຕ່ຍັງນ້ອຍກໍມີແຕ່ຂຸດເອົາເດ້ ແມ່ນບໍ່? ຂຸດນັ້ນແຫຼະ. ຂຸດເອົາມາກິນມາເທົ່ານັ້ນ ຍັງນ້ອຍໄດ໋ ຕອນຍັງນ້ອຍ. ຢູ່ໃນຮູ. ເອີ ຊິວ່າແນວໃດ ຊິເຮັດແບບກັບດັກຫັ້ນນະ. ຢ່າໄປຂາຍບໍ່ ໄດ້ຢູ່. ມີບໍ່? ກວດຮູມັນແລ້ວກໍສີດຢາເຂົ້າ. ເອີ ຢາຂ້າຫຍ້າຫັ້ນ. ຢາຂ້ານີ້ ມັນໃໝ່ແມ່ນບໍ່? ແຕ່ເຮົາກໍບໍ່ຢາກເນາະ. ມັນຄືແຕ່ກີ້ ຄັນມີຄ່າດອກເນາະ ຄັນຄືຕອນບ່າວນົງຍັງນ້ອຍກະບໍ່ໄດ້ເອົາດອກຢາ ມີແຕ່ຂຸດແລ້ວມື້ກິນຕຳແຈ່ວ ແມ່ນບໍ່? ໄດ້ 10 20 ໂຕກໍໄດ້ຕຳແຈ່ວ ຕອນຍັງນ້ອຍ. ເອົາມາສອງອັນສາມອັນເຕ້ ຖືມາເລີຍ ກະເທີຖື ກະເທີສີ່ອັນເລີຍ. ສັດຊື່ໂພດແຫຼະ. ມາເລີຍ ມາເລີຍ ພໍແລ້ວ ພໍແລ້ວ ຖືມາ. ນີ້ຕອນເດືອນໜຶ່ງນີ້ ນີ້ກໍຂຶ້ນໄດ້ພີ່ນ້ອງ ໄວຂະໜາດ. ມັນຊິເຖິງ ກຳລັງຊິເຖິງເດືອນນະ ແຕ່ເອົາລົງມາ ແຕ່ວ່າມັນມາໂຈະຕອນຝົນບໍ່ຕົກຫັ້ນ ເຮົາປູກສອງທິດສາມທິດມັນບໍ່ເຫັນ. ໂອ້ ຫ່ຽວເບິດ. ເອີ ມັນຫ່ຽວໝົດເດເຂດນີ້. ເກີດວ່າມັນບໍ່ລອດ. ແຕ່ວ່າບັດນີ້ມັນມານ້ຳນີ້ ມັນກໍເລີຍນອກເນາະ ເອີ້ນວ່ານອກນ້ຳຫັ້ນນະ ຈົນມັນນັ້ນເດ້ ບາງຕົ້ນນີ້ມັນແຂງໝົດເດ້ ອັນນັ້ນຊິຊັ້ນ ເອີ້ນວ່າໂພກບໍ່? ເບົາ ເບົາມັນຈົນແຫ້ງຫັ້ນນະ ພີ່ນ້ອງ ມັນຊິຕາຍ ຕົວນັ້ນມັນມັດ ບໍ່ໄດ້ຍິນ ບໍ່ ມັນໄກເດ້ ໂອ້ ບໍ່ໄດ້ຍິນບໍ່? ແຕ່ເບົາຕຽງຫົວນີ້ຂ້ອຍໄດ້ຍິນຢູ່ ເບົາຕຽງຫົວຂ້ອຍຍັງໄດ້ຍິນມື້ນີ້ ບໍ່ ມັນໄກພຸ້ນຢູ່ ມັນໄກເດ້ ບ່ອນເຮົາໄປເອົາອັນນີ້ ແມ່ນ ແມ່ນໆ ເຊື່ອເຈົ້າ ອ້າຍ ເຈົ້າເບິ່ງນີ້ ເບິ່ງ ຫັ້ນພຸ້ນ ໂດຍ ເຊື່ອ ບໍ່ເຫັນເລີຍ ເຊື່ອນະ ເຊື່ອປະທານເຈັບແຫຼະ ຖຽງບໍ່ໄດ້ຖຽງດອກ ບໍ່ກ້າຖຽງເພິ່ນແຫຼະ ພີ່ນ້ອງເອີຍ ນົກແອ່ນແຊວໆ ນີ້ ນີ້ນະ ນີ້ນະ ບໍ່ຕົກເນາະ ນີ້ຈັ່ງຊີ້ ບ່ອນມັນຫ່າງໆ ນີ້ ນີ້ຄື ເຊື້ອຫຍ້າຄວາຍຂີ້ໝາບໍ່? ນັ້ນແຫຼະນະ ຄືເນາະ ເຊື້ອຫຍ້າຄວາຍຂີ້ໝາເດ້ ຕົບຕັບ ຕົບຕັບ ໂອ້ ຕົວນີ້ນອກບໍ່ຈັກ ບໍ່ນອກດອກ ໄດ້ຢູ່ດອກ ອັນນີ້ຊື້ ຢານະ ເປັນຫຍັງດອກ ຄືວ່າຊິລົບ ໂອ້ ຕົ້ນ 3000 ກີບ ຊ່ຳຊິໄດ້ 3000 ກີບ ເຄືອແຕກເຄືອແຕນເດ້ ຕົວະໝູ່ບໍ່ໄດ້ເດ້ເນາະ 3000 ກີບ ຫາແຕກເຄືອແຕກແຕນບໍ່ໄດ້ ຄືນີ້ແຫຼະ ເຮົາຈ້າງໝູ່ສົມມຸດແມ່ນບໍ່ ວ່າ 150,000 ເອົ້າ 150,000 ກະໄປຊະ 3000 ກະຍັງເຫຼືອແຕ່ 147,000 ຫາ ມັນຊິໄດ້ 150,000 ບໍ່ໄດ້ ຢູ່ໃສເນາະ ເຮົາອັນນັ້ນມື້ວານ ເພິ່ງແລ້ວນາງເລີຍ ຈະໄດ້ເຫັນຢູ່ແລ້ວ ມັນເຫຼືອແຕ່ນີ້ເນາະ ໂອ້ ອັນນີ້ກໍຕໍໄມ້ອັນນັ້ນເດ້ ແມ່ນບໍ່? ໂອ້ຍ ຫວານບໍ່? ສາມກໍ ເອົາລົດຈົກມາຈົກ ນີ້ເດ້ ເອົາມາເບິ່ງແລກໆ ເຈົ້າເຫັນ ບໍ່ ຂ້ອຍ ຕອນຈະມາເບິ່ງແລກໆ ບໍ່ເຫັນ ເຂົາມາເຫັນຕອນເຂົາຈົກຮຽບຮ້ອຍແລ້ວ ເຈົ້າບໍ່? ທ່ຽວນີ້ນີ້ ຍັງແຕ່ກໍດຽວຕອນນັ້ນຫັ້ນ ອ້າຍເຫັນ ຕົວນີ້ເດ້ ໄດ້ໝົດເລີຍ ເຮັດເລີຍ ໝົດເລີຍ ໄດ້ອັນນັ້ນ ໄດ້ຫຍັງວ່າຍອດບໍ່ເຫັນລະຫັ້ນ ເຫັນບໍ່ຫັ້ນ? ມັນກໍແຕກໄດ້ຢູ່ ແຕ່ມັນກໍ ເຮົາກໍບໍ່ຢາກນະ ມັນມີຢູ່ນະ ເອົາອອກຊະນີ້ຫັ້ນ ເຫັນບໍ່? ມັນກັດມື້ຕີນ ເອີຍ ກັດຕະວັງນີ້ໄດ້ກັດກະ ສັບອອກເລີຍຊະ ນ້ອງນີ້ ຕົວນີ້ມັນສີສະຢູ່ ແຕ່ວ່າມັນຊິຂຶ້ນມາແບບງາເຕັມເລີຍ ແຕກງາ ຄືເຮົາຕອນຫັ້ນແຫຼະແມ່ນບໍ່? ບ່ອນໃດມັນຢູ່? ຝົນຕົກນີ້ບໍ່ເຫັນແລ້ວຄວາຍ ມື້ນັ້ນບໍ່ເຈັບມາກັບນ້ອງເມກຂຸດເພິ່ນ ເອົານົງໄປປ່ອຍພີ່ນ້ອງ ສົ່ງອອກເລີຍບໍ່? ອອກກໍເປັນຫຍັງ ເອົາໃສ່ອີກ ບໍ່ເປັນຫຍັງດອກ ມັນສູງເລີຍ ມັນກໍບໍ່ວ່າມັນຊິມາ ມັນເຫັນແລ້ວມັນຊິມາເຮັດໃໝ່ອີກ ມັນເກັ່ງເກີນຫັ້ນແຫຼະເນາະ ນັກເລງໃຈກ້ານະ ຈະຫຼໍ່ພີ່ນ້ອງເອີຍ ບອກໂກວ່ານັກເລງໃຈກ້າ ປະທານໂກກໍບໍ່ເຫັນມາ ມື້ນັ້ນອ້າຍໄປປ່ອຍ ຫຍັງ ອີຕົ້ນມັນ ຊ່ວງນີ້ບໍ່ໄດ້ຂ້າສັດເດ້ ຊ່ວງແຕ່ເຮົາເຮັດເປັນສາຍບຸນນີ້ນະ ກໍເລີຍເລີ່ມບໍ່ໄດ້ສູ້ຂ້າ ບໍ່ໄດ້ຂ້າສັດແລ້ວນະ ເສັ້ນທາງເດີ ຊິປູກ ຊິປູກເສັ້ນທາງບໍ່ໄດ້ ເອົາ ຕັດຕັ້ງຕຽງ ກ້ານະເຈົ້າ ດຽວນີ້ ມັນວ່າງບໍ່? ມັນວ່າງແຮງ ວ່າງເກີນ ໂອ້ ຝົນຕົກເລີຍ ພຸ້ນ ພາຍຸເພິ່ນເຂົ້າມາແລ້ວ ໂອ້ ຕຶບເລີຍ ເລີ່ມມືດ ມືດແລ້ວເດ້ນີ້ ສວຍວັນສວຍຄືນ ມື້ອື່ນມາກໍແນວໜຶ່ງ ມື້ຄືນມາແນວໜຶ່ງແມ່ນບໍ່? ປ່ຽນຕະຫຼອດ ເກັບກະປ໋ອງ ເກັບ ເປັນປຸຍເຖາະ ໄປຂາຍ ໃຫ້ນ້ອງອີຫຍັງລະ ໂລໜຶ່ງນັ້ນເດ້ ໂລໜຶ່ງ 2000 ໂລພັນ ຈັນທະວາ ຈັນທະລາ ອີຫຍັງວະ ຊື່ນ້ອງມື້ວານນະ ຈັນ ຈັນທະນາ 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 ກໍໄດ້ຫັ້ນແຫຼະ ພໍໄດ້ຊື້ຂະໜົມ ອັນດູເກັບກະ ແຕ່ຊ້ຳຊິໄດ້ໂລໜຶ່ງ ຈັກ 10 ປ່ອງ 20 ປ່ອງ ຈັກໜ້ອຍກະດຸແດ່. ກໍໄດ້ 5,000 ກໍດີໃຈແລ້ວມື້ນີ້. ບາງທີເຮັດນຳແມ່ບໍ່ໄດ້ ກັບ 5,000 ໄປຊ່ອຍວຽກແມ່. ຕອນນັ້ນບໍ່ວ່າດອກ ເຮົາຊ່ອຍວຽກເພິ່ນ ເພິ່ນກໍເອົາເງິນຕອນນັ້ນໄປຊື້ ງານແບບນີ້. ມັນບໍ່ຕາຍເດ້ນີ້ ຈັບຮັບເລີຍ. ຍັງຂະຈູດຍັງ. ທຳອະໄລ? ເອົາເຜິ້ງບໍ່? ເອີ ຊິເອົາເຜິ້ງຫວາ? ຖຽງ ເອີ ຖຽງເຂົານະ. ນີ້ແບບນີ້ ຕາຍເລີຍ ແບບນີ້ ເບິ່ງເດີ ບໍ່ເຈັບ ຂຸດເຮັດແບບນີ້ ຕັດ ເຮັດເບິດ ບໍ່ຕາຍເດ້. ອີ່ຫຍັງເດນະ ເປັນຄືມັນເນາະ. ນີ້ ໃສ່ ນີ້ບໍ່? ໂອ້ ຕົວນີ້ລອດຢູ່ດອກ ຕົວນີ້ລອດຢູ່ ວາງນີ້ນະນະ ມື້ນະ. ໂອ້ ຕົວນີ້ເດັດຢູ່ ຕົວປຸງ ພີ່ນ້ອງເອີຍ. ງາມເລີຍ ງາມ. ຕົວນີ້ມັນບໍ່ຢາກນັ້ນປານໃດ ມັນບໍ່ສົມບູນ ມັນບໍ່ຢາກສົມບູນຕົວນີ້. ເຂົາຮູ້ສຶກວ່າເປັນແຖວ ເປັນເຊື້ອຫຍ້າ ປູກໝາກອຶ ໝາກເຂືອບໍ່ ເຂືອ ຜັກ ກໍງ່າຍຢູ່. ເກີນວ່າເຮົາໃສ່ປຸຍນັ້ນ ມັນກໍໄດ້ຮັບຜົນປະໂຫຍດໝົດນະ. ໝາກເຂືອເຮົາກໍໄດ້ຂາຍ ພີ່ນ້ອງເອີຍເນາະ ມັນກໍເອົາພໍໄດ້ທົດແທນຄ່າປຸຍເນາະ. ແມ່ນບໍ່ແມ່? ຄືນີ້ເຮົາປູກນີ້ ເຮົາກໍທົດແທນປຸຍເດ້ ເຮົາໄດ້ໃສ່ປຸຍ 3 ເດືອນ. 3 ເດືອນກໍໄດ້ນັ້ນແດ່ແມ່ນບໍ່? ຮະ? ພີ້ 3 ເດືອນເຮົາກໍໄດ້ເກັບ. ໂອ້ ປຸຍຢູ່ລຸ່ມນີ້ ແມ່ນບໍ່? ນັ້ນແຫຼະ ຄາຍຄຽດແລ້ວບໍ່? ມັນຢູ່ໃກ້ແຕ່ທາງນີ້ເດ້ ແຄ່ແນວໜຶ່ງນະ. ອຸ່ນໃຈແດ່ບໍ່? ໃກ້ທາງ ໃກ້ທາງໜ້ອຍແດ່ເພິ່ນ. ໂອ້ ໂຕໃຫຍ່ໆນະ ກົດຫົວມັນ ເຈັບ. ໂຕໃດ? ໂຕໃຫຍ່ໆ ແມ່ນບໍ່ຫຍ້າໂຕນັ້ນ? ນີ້ບໍ່? ສັງຫານເລີຍ. ດຽວກໍໝົດແລ້ວເນາະ ຕິດເລີຍ. ຝົນຕົກນີ້ຕິດເລີຍ. ອັນນີ້ກໍສອງກົກອີກ. ຢູ່ປະ ສອງກົກເພິ່ນງາມເບິດເດ້ຫັ້ນນະ. ເຮັດໃສ່ຄືຫຍັງ ກໍແນວນັ້ນແຫຼະ ເຂົາສ້າງສອງກົກງາມດີ. ເຫັນບໍ່? ໂພດ ສອງກົກໂພດ. ເກີດມາກໍຄູຂຶ້ນເລີຍ ປີທີສາມທີສີ່ມັນກໍເປັນຕົ້ນຄູ ສີ່ຫ້າງ່າກໍອອກແລ້ວ ສຸດແລ້ວ ຮາກມັນເປັນກົກແລ້ວ ຖອດອອກເລີຍກໍໄດ້ ເອົາຕົວນີ້ສຸດ. ເດີ ໃສ່ຖົງມືກ່ອນ. ໜາວບໍ່? ໃສ່ມຸ້ງ ຢ້ານມັນໜາວ ຫົ່ມຝາໜ້ອຍໜຶ່ງ ຝາດຳພີ່ນ້ອງ ໜາວເດ້ ລຳຕົ້ນ ລຳຕົ້ນມັນ ໂອ້ ຄືເດ້. ໄດ້ຢູ່ ແຕ່ເອົາອອກນະ. ບໍ່ ມັນແຕກຫຍ້າເລີຍ. ໂອ້ຍ ແຕ່ກະ ໂອ້ຍ ງາມເດ້ ມັນເປັນສົມບູນ. ເອີ ງາມຢູ່ ສ່ຳກັນເລີຍ. ແຕ່ຂ້ອຍງາມຢູ່ດອກ ເລື່ອງງາມມັນກະງາມ ແຕ່ວ່າ ໂອ້ຍເນາະ ໂອ້ ມັນຊາອີ່ຕົ້ນ ຈີຮ້ອຍ ຈີຮ້ອຍ. ໃສ່ກັບດັກແດ່ເດ້ນອນ ກັບດັກອັນນັ້ນເນາະ ຈະລໍ ບໍ່ເຄີຍເຫັນ ມີບໍ່ເຂົາຂາຍກັບດັກ? ໃສ່ຖົງກ່ອນ. ບໍ່ໄດ້ດອກ ໃສ່ໂລດນຳ ຊິແຕກ. ໃສ່ຖົງນະ ໂອ້ ໄປໃສ່ແບບນັ້ນ. ຢາກໃສ່ຖົງບໍ່? ໃສ່ຖົງນະ. ຖະໜັດເດ້ບັດນີ້. ປ້ອງກັນຫັ້ນແຫຼະ ໄອ້ຈີລໍ ປ້ອງກັນຈີລໍ. ແມ່ນແຫຼະ. ນີ້ເລືອກ ນີ້ເລືອກ ໄປ ເອີ ລໍເທົ່ານີ້ຍັງ ເປີດບໍ່ໄດ້ແລ້ວ. ນີ້ຢູ່ພີ່ນ້ອງເອີຍ ໄອ້ແດງເພິ່ນປູກໝາກກັບສາລີລະ. ໂອ້ ຄັນປູກຫຼາຍນີ້ເນາະ ກໍພໍໄດ້ນັ້ນເດ້ ມານັ່ງຝົນຕົກລິນ ຈີ່ໝາກສາລີ. ຝົນຕົກລິນຈີ່ສາລີ. ຈີ່ສາລີກິນຊະ. ຕະກີ້ ມັນກໍແນວນັ້ນແຫຼະແມ່ນບໍ່? ໝາກສາລີມາຕົ້ມນອນເວັນ. ເອີ ນອນແຫຼະ. ຕົ້ມໜໍ່ໄມ້. ຕົ້ມໜໍ່ໄມ້ ຕົ້ມສາລີ. ວ່າຫຍັງລົດພອດ ແມັກໂຄ ແມັກໂຄເດ້ນີ້. ແມັກໂຄກໍຍັງເອົາບໍ່ຢູ່ ຄືໜອງ. FC ເພິ່ນວ່າມີແນວໂຮຍ ເພິ່ນວ່າ ຢາໂຮຍນະ ເປັນຢາໂຮຍ ໂຮຍກໍຢ້ານບໍ່ຕາຍ. ມີຢູ່ບໍ່ຢາໂຮຍ ແບບໂຮຍໆ ແລ້ວຈົນເນົ່າເລີຍບັດນີ້. ຢູ່ໄທມີເດີ ບ່າວນົງເພິ່ນວ່າ. ເຈົ້າຈັກປີເຈົ້າ? ມັນດຸດໄດ້. ເວົ້າແຕ່ວ່າລົດແມັກໂຄ ເຈົ້າວ່າເທົ່າໃດ ມັນກວ່າລົດດຸດນີ້. ເວົ້າບໍ່ຮູ້ເລື່ອງເນາະ. ເອີ ບໍ່ຮູ້ແມັກໂຄບໍ່? ດຽວໂທຫາ. ບໍ່ໄດ້. ແມັກໂຄນີ້ ເປັນຈັ່ງໃດ? ໂຕໃຫຍ່ເຫັນບໍ່? ຢູ່ ມັນບໍ່ໄດ້. ເອີ ກໍຍັງບໍ່ໄດ້ ເຈົ້າຍັງວ່າລົດດຸດ. ເອີ ຈັກຢູ່ມັນບໍ່ໄດ້. ລົດດຸດແຮງຄັກແລ້ວເນາະ ລົດດຸດນີ້ຍັງບໍ່ໄດ້. ຊິວ່າຊັ້ນ ແມັກໂຄເບິ່ງຈົກເບິ່ງອ້ອມ. ເວົ້າຢູ່ມັນບໍ່ໄດ້ ເປັນໄປບໍ່ໄດ້. ຍັງຊິເອົາ ນີ້ເດ້ນ້ອງເມກ ເຫັນບໍ່? ພໍດີເລີຍ. ເອີ ເວົ້າຢູ່ເປັນໄປບໍ່ໄດ້. ນີ້ມາສັບນີ້ ເອົານີ້ ໜໍ່ນີ້ ນີ້ ນີ້ ນີ້. FC ບອກໃຫ້ບ່າວນົງຈົ່ງໄວ້ແດ່ ເພິ່ນວ່າພໍໄດ້ຫາກິນ. ໂອ້ ບໍ່ອຶດພີ່ນ້ອງ ຍາມນັ້ນ ເຮືອນນ້ອງເມກກໍສ່ຳໃດ. ເລີຍອັດປາດຢູ່ນະເທິງຫັ້ນ ໜໍ່ສ່ຳເສົາເຮືອນ. ໜໍ່ສ່ຳເສົາເຮືອນພີ່ນ້ອງເອີຍ ວ່າຢາກກິນນະ ໜໍ່ໄມ້. ເພິ່ນວ່າຈົ່ງໄວ້ກິນກ່ອນຈຶ່ງຕັດ. ໂອ້ ກໍນັ້ນບໍ່ຕາຍຈັກເທື່ອແລ້ວນ້ອງເມກ ກໍຈົ່ງໄວ້ກິນແລ້ວຊິມາຕັດ. ໂອ້ ເສຍດາຍເດ້ນະ ໂຕຢູ່ສັບກ່ອນ. ໂອ້ ໄປກິນນີ້ ຄັນມັນໃຫຍ່ ເອົາເມືອ ເອົາໄປ ໄປຕົ້ມກິນ. ນີ້ນ້ອງເມກ ເຫັນຊະ. ຢ່າຫາເລື່ອງນະ ໄອ້ເຈັບ. ເອີ ສຽມໂຕນີ້ຄືຍັງໄດ້ຢູ່ນີ້ ເອົາມືເຮັດດ້າມກໍໄດ້ນີ້ ນີ້. ໂອ້ຍ ເອີ ໄດ້ແລ້ວ ມັນດ້າມຊິອອກຊື່ນີ້. ໂອ້ ເອີ ຄືນ້ອຍໆເດ້ນີ້ ເທົ່າໃດນີ້? ຊື້ ຈັກ ກໍບໍ່ຈັກດອກ. ເພິ່ນໄລ່ລວມເລີຍເນາະ. ເອີ ຖິ້ມໄປເລີຍ ເສຍດາຍ ເຮັດດາມ ໄອ້ແດງເຮັດດາມ ບໍ່ເກີນ 30 ພັນເນາະ. ມາແບບຫຸຍໆ ໃຄຢູ່ ຈົວ ບໍ່ຕົກແຫຼະ ບໍ່ຕົກແຫຼະ ບໍ່ຕົກແຮງ. ມັນໄມ່ຕົກແລ້ວ ນີ້ມີແຮງໜ້ອຍໜຶ່ງແລ້ວ. ໂອ້ ຄັກເນາະ ລາວປູກສ່ຳນີ້ແຫຼະນັ້ນ ດິນທີ່ອ້າຍແດງພາບ່າວນົງໄປ ພີ່ນ້ອງເອີຍ ເພິ່ນຂາຍ 50 ລ້ານ 50 ລ້ານ. ສ່ຳນີ້ແຫຼະ ແຕ່ຢູ່ພຸ້ນໄກ. ເອີ ອ້າຍແດງພາຂ້ອຍໄປເບິ່ງ ເພິ່ນວ່າໃຫ້ໄປຫາຈຳໜ່າຍ ໄປຫາ 100 ລ້ານ ໃສ ບໍ່ຫັ້ນ ບໍ່ຊື້ແລ້ວ. ສ່ຳນີ້ບໍ່ພໍຊື້ດອກ ໄກ ໄກແຕ່ທາງຫັ້ນນະ. ຄືເຈົ້ານີ້ ເອີ ພໍຊື້ ມັນບໍ່ມີແລ້ວ. ພຸ້ນ ເບິ່ງ ຂີ່ເກືອບພາກັນລົ້ມກັບອ້າຍແດງໄປ. ໃຫຍ່ກວ່າເພເລີຍ. ເອີ ຕົ້ນນີ້ມັນນັ້ນໄດ້ບຳລຸງ ແກ້ວ ມັນສົມບູນເດ້. ແຕ່ຢ່າໃຫ້ຈະລໍມາເດີພີ່ນ້ອງເດີ ໂຕງາມໆນັ້ນ ຢ່າມາໃກ້. ຊ່ວງນີ້ຫຍ້າຫຼາຍແດ່. ມັນກິນຫຍ້າເນາະ ມັນເລືອກບໍ່? ຍັງບໍ່ຫຼາຍປານໃດນີ້ ເບິ່ງ ຫຍ້າບໍ່? ບໍ່ ຈິລໍ ເອີ ຍັງບໍ່ເຫັນຄວາຍມັນນະ. ຍ້ອນມັນບໍ່ທັນຮອດເດ້ ເດືອນ 8 ເດືອນ 7 ຊາດມັນຫຼາຍດີ ຄວາຍມັນເຕັມເລີຍເດ້. ເດືອນ 7 ພຸ້ນ ຢາກເຫັນເດືອນ 7 ເດືອນ 8. ນີ້ຄືຈຸດເລີ່ມຕົ້ນໂຕນີ້ ມັນຍັງທັນຮອດຍາມມັນ. ນຸ່ງບໍ່ວ່າຫາທີ່ເປື່ອຍມັນກໍພໍນະ. ຫື? ຈະເວົ້ານະວ່າໃສ່ 5 ນາທີ 5 ນາທີເປື່ອຍ. ມັນຮ້ອນໄດ໋ ມັນຮ້ອນ. ເພາະຂ້ອຍໃສ່ຢູ່ເຮືອນນະ ມັນຮ້ອນແຮງບໍ່? ມັນເປັນຍ້ອນມັນຮ້ອນບໍ່ ມັນເປື່ອຍໄວ? ກໍບໍ່ເຖິງດອກ 5 ນາທີນະ ເຮົາວ່າປະມານຊື່ ປະມານຊົ່ວໂມງ 2 ຊົ່ວໂມງນີ້ແຫຼະ. ຕົ້ມນ້ຳຕົ້ມຕອນ. ເອີ ເວົ້າຊື່ໆວ່າມັນໄວສ່ຳນັ້ນນະ ໄວຢູ່ ເອີ ແຕ່ແບບເຮົາຄິດຊ້າໜ້ອຍໜຶ່ງນະ. ເອີ ຄິດຊ້າເວົ້າກ່ອນ ຄື FC ເວົ້າ ເວົ້າໄປກ່ອນນະ ບໍ່ທັນໄຕ່ຕອງອີ່ຫຍັງຫັ້ນນະ. ເອີ ເວົ້າໄວເກີນ ໄຕ່ຕອງຕາມຫຼັງ ມັນເວີເກີນ. ເຈັບພຸ້ນ ເຈັບ ນີ້ ຍອດມັນ ຍອດມັນ. ແຕ່ວັນນີ້ຕິ ອອກບໍ່ເລີຍ ເຮັດຈັ່ງໃດ ລົດຈົກ ຂ້ອຍຢ້ານມັນຜ່ານຕົວນີ້ແຫຼະເນາະ. ນີ້ມັນເປັນຮ່ອງນ້ຳມາເລີຍນະ ເພາະຢູ່ຫັ້ນເດ ຈະຖົມມາ. ເອີ ມານີ້ ມານີ້ ມັນອອກບໍ່ຫັ້ນ ເຫັນບໍ່ ອອກບໍ່ຢູ່. ຈັກຊິລອດຈັກບໍ່ ບໍ່ອອກບໍ່. ແຕ່ວ່າຄັນຊິໄດ້ ໄດ້ສ່ຳນີ້ ຊື້ເຂດນີ້ກໍຊິໄດ້ ແມ່ນວາງນີ້ຢ້ານບໍ່ໄດ້ ເບິ່ງຕິ ອອກບໍ່ເດ້. ມັນເປັນນາເລີຍເດ້ ນີ້ເຂດນີ້ຊິບໍ່ໄດ້ພີ່ນ້ອງ ເພາະວ່າມັນ ອີສັງ ງູ ຮະ ຈຶ່ງໄດ້ງູສິງ ໃສງູສິງ ໄປແລ້ວຫັ້ນ ມັນຕາກແດດນະ ມື້ໜຶ່ງ ໃຫຍ່ສ່ຳໃດ ນ້ຳບໍ່ ຫັ້ນໄດ້ອອກເລີຍ ບໍ່ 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 ເກີນ ເຫັນບໍ່ນີ້ ເປື່ອຍເລີຍ ເຫັນບໍ່ ພຸຍຈ້ະ ມັນກໍເປື່ອຍ ກິນເລີຍ ເອີ ກິນເລີຍນີ້ ເຮີ້ຍລະ ບໍ່ ຕົວນັ້ນແຫຼະ ບໍ່ລອດ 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 ມັນອັດສະຈັນໃຈ ພຸ້ນ ພຸ້ນ ອ້າຍ ພຸ້ນ ມັນອີ່ມເກີນຫັ້ນນະ ມັນເຫຼືອເນາະ ປູກຢູ່ນາເລີຍ ປູກຢູ່ນາ ປູກເຂົ້າກໍໄດ້ນະອ້າຍ ອັນນີ້ຈະປູກເຂົ້າເລີຍ ສອງລະບົບບໍ່? ມີເຂົ້າພ້ອມບໍ່? ບໍ່ ເຮັດນາກໍໄດ້ ເພາະວ່າແນວພຸ້ນ ນ້ຳລາວຕັນເທິງ ແຕ່ວ່າ ໂອ້ຍ ແຖວນີ້ເຂດນີ້ບໍ່ໄດ້ດອກນາ ມັນບໍ່ງາມ ມັນງາມເກີນຫັ້ນນະ. ດຽວບັດເມືອບ້ານເຮົາຍາມດຳນາຊິເອົາກ້າມາຈັກສີ່ຫ້າມັດມາດຳ ຄືບໍ່? ລອງເບິ່ງເນາະ ມັນງາມໂພດ ມັນກໍບໍ່ໄດ້ເຂົ້າ ອັນນີ້ໄດ້ແຕ່ກົກມັນຫັ້ນແຫຼະ ຈັກງາມບໍ່ງາມແຫຼະ ຈັ່ງນີ້ວ່າ ມັນໄລ່ມາແຕ່ພຸ້ນບໍ່? ພຸຍມາແຕ່ພຸ້ນເນາະ ມາໂຮມບ່ອນດຽວ ໄລ່ແຕ່ພຸ້ນ. ກົກມັນງາມ ແຕ່ວ່າ ບໍ່ໄດ້ ຈັ່ງໃດກໍບໍ່ໄດ້. ບໍ່ໄດ້ແຕ່ກົກ. ເອົາກົກມັນ. ຈັ່ງໃດກໍບໍ່ໄດ້. ຍອມ. ຈັ່ງໃດກໍຍອມແລ້ວ ເຈັບ. ຕົວນີ້ ຂຸດໃນເຈັບ. ຕົວນີ້ລິບເລີຍເດ້ນີ້ ນີ້. ຂຸດໃຫ້ນ້ຳໄຫຼລົງມາ. ເອີ ເນາະ ໂພດໂພອະລັງການເລີຍພີ່ນ້ອງເອີຍ ໝໍ້ນີ້ລິບເລີຍ. ກໍມັນເສັດເນາະ ມັນເສັດເຮືອນກໍເຮັດໂລດນະ ຄັນແນວນີ້ ກໍເພິ່ນເຮັດເຮືອນກໍເຮັດໂລດນະ ຢູ່ນີ້ ນ້ຳໄຫຼແລ້ວນີ້. ເອົ້າ ມີປາເຊີຍ. ໂອ້ໂຫ ປາຄໍ ປານັ້ນບໍ່ເຈັບ. ຄິດຕອນເວົ້າ ຄິດໃຫ້ດີກໍຊິຮູ້ ຄຳທີ່ຫຼຸດມັນບາດໃຈຈົນເຈັບສຸດຂີດ ຊິສ້າງເອງ ຫົວໃຈກໍຢຸດ ຈະສູງຈະຕ່ຳ ເຮັດບໍ່ ສັງຫານບໍ່? ເອົາກໍແນວນັ້ນແຫຼະ. ນີ້ແທ້ ແຮງແຕ່ນີ້ແຮງຄັກ ເຈັບ ເຈັບເອີຍ ອັນນີ້ແທ້ ແຕ່ນີ້ນີ້ ແຕ່ນີ້ໄປເລີຍ. ງາມຄືກາເຟຄືນີ້ເນາະ ຫຍ້າຕົວນີ້. ບໍ່ຫາຫົດກໍງາມຄືຫຍ້ານີ້ ເອີ ຄັກແຫຼະ. ແຕ່ຍັງບໍ່ໄດ້ໄຖຫຍ້າໄຖຫຍັງເດ້ ແຕ່ອັນນີ້ດິນໃໝ່ນີ້ ມັນກໍນານເກີດນີ້ ເລັ່ງກາເຟໄວ້ກໍໄຄເດີ ໄປຊິເກີດ. ເອົ້າ ມີນົກເຊີຍ ດິນໃນເຕ ຄົນຍ່າງພຸ້ນ ໝົດທີ່ແລ້ວ ບິນໄປກໍນົກມີປີກ ຄືໄປເບິດ. ອຸກອີ່ຫຼີເນາະ ຈັກເປັນໄປໄດ້ຫຍັງວະ ບໍ່ຢູ່ນຳເນື້ອນຳໂຕ. ຈິດໃຈ ຕາມ ໄປລະ ຕີນົກ ຕີນົກ. ເອົາເບ້ຍໄປເກັບ ໄປອີກ ໄປບໍ່ໄດ້. ໂອ້ ເນາະ ເອົາ ໂອ້ ເອົາ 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 ປຸກໃໝ່ເລີຍເນາະ. ປະມານຊົ່ວໂມງໜຶ່ງ ໃຊ້ເວລາຊົ່ວໂມງໜຶ່ງຍ່າງໄປ. ແລ້ວແຕ່ ໂອ້ຍ ໂອ້ ອັນນີ້ຈົນນັ້ນໝົດນີ້ເນາະ ຫາກຖອນໝົດເລີຍ. ຫຍັບເວັ້ນໄປພຸ້ນ. ປູກພີ້ເດ້ ປະໄວ້ຄືເກົ່າ. ສອງຕົ້ນເດ້ໄຫຼ ຢູ່ໃສຕົ້ນໜຶ່ງນີ້ ໄຫຼມາແຕ່ໃສ? ງາມອັນນີ້. ລອງເບິ່ງ ລອງກໍຢູ່ນະ ບໍ່ຕາຍ ເອົານ້ຳມັນບໍ່ນະ. ນ້ຳຫັ້ນແຫຼະ ບໍ່ນີ້ແລ້ວເນາະ ເບິ່ງຕິ ກົກ ໃສ ນີ້ ໄຫຼມາແຕ່ໃສຄ່າ. ດຽວຂຸດບໍ່ເນາະ ຂຸດມາທາງນີ້ ເອີ ເວັ້ນອອກນອກເນາະ. ເອີ ເລິກກໍຢ່າ ສ່ຳບໍ່ເຂົ້າກໍຢ່າມັນ ແຕ່ມັນຊິເສຍຫຼາຍກວ່ານີ້ແມ່ນບໍ່? ນີ້ເປັນຮ່ອງເລີຍເດ້ ຮ່ອງໃຫຍ່ເລີຍນີ້ ຕາມຮອດຍາມຝົນ 8 4 3 ເດືອນ ຮ່ອງ ເປັນຮ່ອງມາເລີຍ ຫຼຸດໆເລີຍ. ໄອ້ແດງຂຸດຕົວນັ້ນຊິບອກ. ໂອເຄ ພີ່ນ້ອງເອີຍ ມັນຍືດມັນຍາວແລ້ວບັດນີ້. ໄປໃສ? ຊື້ຂອງກິນ. ເອົາ ບໍ່ຂີ່ລົດຈັກ? ລົດຈັກມັນອອກບໍ່ໄດ້ ຝຸ່ນມັນໂຄ້ງທາງ ຂີ້ຄ້ານຂີ່. ເອົ້າ ປ່ຽນບ່ອນບໍ່? ໄປ ພີ່ນ້ອງເອີຍ ເບິ່ງເພິ່ນກິນເຂົ້າກິນນ້ຳຮຽບຮ້ອຍ ແລ້ວກໍໄປເສີມຢ່າງໜ້ອຍໜຶ່ງເນາະ ເພິ່ນໄປຊຳນີ້ແຫຼະ ໃສ່ຟອກໃສ່ຝຸ່ນ ດັດປອກດັດແປງ ທີ່ແທ້ນີ້ຂຸດນີ້ມັນນ້ຳໃສ່ຄາເດ້ພີ່ນ້ອງ ນ້ຳໃສ່ຄາແຕ່ໄຫຼ ຂຸດມານີ້ມານີ້ບໍ່ ໄຫຼໄປນັ້ນເປັນຮ່ອງເລີຍ ຂຸດຕັດຢູ່ນີ້ເນາະ ໃຫ້ນ້ຳມັນໄຫຼມາທາງພີ້ ອັນນີ້ນ້ຳຊິລົງມານີ້ໝົດ ລົງມາກໍ ອັນນີ້ອັນຝຸ່ນນີ້ກໍມັນໝົດ ແລ້ວກໍດິນເຊາະທາງລຸ່ມ ແມ່ນເລີຍເນາະ. ຄລິບນີ້ມາລົງກໍ ໂອ້ ຍືດຍາວເລີຍບາດນີ້ ຄລິບໂຕນີ້ເປັນຍາວທີ່ສຸດເນາະ ເປັນພິເສດຄລິບໂຕນີ້ ຈົນເຖິງຊົ່ວໂມງເນາະ ຄລິບອັນນີ້. ເອົາເດີນີ້ເດີ ໃສ່ ເອົາໄວ້ ອັນນີ້ແດງເຮັດ ພຸ້ນ ຢູ່ພຸ້ນ ໃຫ້ລາວເຮັດດ້າມ ມັນພໍໄດ້ຂຸດ ນີ້ດ້າມກໍມີລະບຶດອັນນີ້. ໂອເຄ ພີ່ນ້ອງເນາະ ຄລິບນີ້ບ່າວນົງກໍອາດຊິຈົບຄລິບນີ້ກ່ອນ ພໍ່ແມ່ເນາະ ມີແຕ່ເຮົາເບິ່ງເຮົາຊົມທັງສອງທີມງານເນາະ ວ່າຊິໄປຮອດໃສ ພີ່ນ້ອງ ມື້ນີ້. ຂອບຄຸນຂອບໃຈ ຂອບພະຄຸນທາງຜູ້ໃຫຍ່ ແລະ FC ທຸກທ່ານເນາະ ທີ່ເຂົ້າມາຕິດຕາມຮັບຊົມ ພີ່ນ້ອງ ຄລິບບ່າວນົງແຕ່ຕົ້ນຈົບຄລິບ. ຂໍໃຫ້ຢູ່ດີມີແຮງໝົດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າ ສະບາຍດີ ພີ່ນ້ອງ ໄປ ບາຍບາຍ.